ໂອເຄເນາະທຸກຄົນ, ກ່ອນອື່ນເນາະ ໃຫ້ທຸກຄົນເຂົ້າໄປທີ່ແອັບ. ກ່ອນຈະເຂົ້າໄປເນື້ອຫາຂອງວິດີໂອເຊັ່ນເຄີຍເນາະ, ໃຜທີ່ເຫັນຄລິບວິດີໂອນີ້ ແລະ ຍັງບໍ່ທັນມີບັນຊີ Binance ເຮົາຈະແປະລິ້ງສະໝັກໄວ້ໃຫ້ທ້າຍຄລິບ ແລະ ຫາກໃຜເຫັນ QR ໂຕນີ້ ສາມາດທີ່ຈະແຄັບແລ້ວໄປສະແກນໄດ້ເລີຍ. ຂໍ້ດີຂອງ QR ໂຕນີ້ແມ່ນເຮົາໃຫ້ສ່ວນຫຼຸດຄ່າທຳນຽມຕະຫຼອດການໃຊ້ງານໃນ Binance 20% ບໍ່ວ່າຈະເປັນທັງຊື້ສະປອດ ຫຼືວ່າຈະເທຣດໃນຟິວເຈີ ສາມາດທີ່ຈະເອົາ QR ນີ້ໄປໃຊ້ໄດ້ເລີຍ. ມື້ນີ້ເຮົາຈະພາທຸກຄົນມາເຮັດການເກັບ Airdrop. ກ່ອນອື່ນກະເຂົ້າມາທີ່ໜ້າ Binance ກ່ອນ. ທຸກຄົນຈະເຫັນຢູ່ດ້ານເທິງວ່າເປັນເວັບ 3 ເນາະ, ເຮົາຈະໄປກັນທີ່ເວັບ 3. ເຂົ້າມາກ່ອນອື່ນໝົດໃນໂປຣເຈັກນີ້ ສິ່ງທີ່ເຮົາຕ້ອງເຮັດກະຄືເຮັດການ swap ຫຼຽນຈາກ USDT ທີ່ເຮົາມີຢູ່ແລ້ວເນາະ swap ເປັນ BTC. ເຂົ້າໄປເຮັດການເລືອກຫຼຽນ BTC ກ່ອນ. ຢູ່ໃນເວັບ 3 ຈະເປັນ BTCB ເນາະ. ເຂົ້າໄປເຮັດການ swap. ສິ່ງທີ່ເຮົາຕ້ອງໃຊ້ທັງໝົດກະປະມານ 11 ໂດລາໃນການເຮັດການ swap ເພື່ອທີ່ຈະເຂົ້າຮ່ວມເກັບ Airdrop ໃນຄັ້ງນີ້. ເຮັດການ swap ໄປກ່ອນ. ຫຼັງຈາກ swap ເປັນທີ່ຮຽບຮ້ອຍແລ້ວ, ເຮົາຈະໄດ້ BTC ຢູ່ໃນກະເປົາຂອງເຮົາ ເປັນແບບນີ້ເນາະທຸກຄົນ. ລໍຖ້າແປັບໜຶ່ງເນາະ, ກັບໄປເຊັກທີ່ກະເປົາໜ້າຫຼັກ. ເຮັດການກວດສອບ. ຫຼັງຈາກທີ່ເຮົາມີ BTC ແລ້ວກະ swap ເປັນທີ່ຮຽບຮ້ອຍແລ້ວ, ໃຫ້ເຮົາກັບມາທີ່ໜ້າຫຼັກ ແລ້ວເຂົ້າໄປຢູ່ບ່ອນ Exclusive Airdrop ເນາະ, ກົດເຂົ້າໄປເຮັດການ join ຫຼືວ່າເຮັດການ submit campaign ເພື່ອເກັບ Airdrop. ເຂົ້າໄປໃຫ້ເລືອກ Solvi Protocol ກົດເຂົ້າມາແບບນີ້ເນາະ, ແລ້ວເລືອກໂຕທີ່ເປັນ Mega Drop ເພື່ອທີ່ຈະເກັບ Airdrop. ສຳລັບການເກັບ Mega Drop ຫຼືວ່າ Airdrop ຈາກ Mega Drop ນັ້ນ ມີຢູ່ສອງສ່ວນ, ກະຄື ໜຶ່ງ ເຮັດການລັອກ BNB. ທຸກຄົນຈະເຫັນວ່າເຮົາເຮັດການລັອກເປັນທີ່ຮຽບຮ້ອຍແລ້ວ. ອີກຢ່າງໜຶ່ງກະຄືເຮົາຕ້ອງ complete ພາລະກິດໜຶ່ງ. ນີ້ພາລະກິດທີ່ເຮົາຕ້ອງ complete ມັນກ່ຽວກັບ BTC ທີ່ເຮົາ swap ມາເມື່ອກີ້ເນາະ. ໃຫ້ເຮົາກົດເຂົ້າມານີ້ເນາະ, ເຮົາຕ້ອງເຮັດການ transfer BTC ເນາະ ຢ່າງຕ່ຳ 0.0011 BTC ໃນກະເປົາ, ແຕ່ວ່າທີ່ເຮົາຕ້ອງ transfer ແທ້ໆ ກະຄື 0.001. ເຮົາຈະຕ້ອງເຜື່ອໃນສ່ວນຂອງ fee ແລະກະສ່ວນຂາດເຫຼືອອື່ນໆ. ໃຫ້ເຮົາເຂົ້າມາທີ່ກະເປົາ ແລ້ວໃຫ້ເຮັດການ connect wallet ກ່ອນ. ກ່ອນອື່ນໃຫ້ທຸກຄົນເຮັດການ connect ເນາະ, ເຮົາຈະເຮັດການ connect ໄປໃນ Binance Wallet ຂອງເຮົາ, connect ກະເປົາເມື່ອກີ້ແຫຼະ, ກະເປົາເວັບ 3 ເນາະ, ບໍ່ແມ່ນກະເປົາໃນ exchange ຂອງເຮົາ. ເຮົາສາມາດທີ່ຈະແຍກກະເປົາໄດ້. ຫຼັງຈາກທີ່ເຮົາກົດໃນການຈະຝາກໄປທີ່ຮຽບຮ້ອຍແລ້ວ, ເຮົາກະກົດ transfer ເຂົ້າໄປ. ໃນ transfer ໃນສ່ວນນີ້ທຸກຄົນບໍ່ຕ້ອງເປັນຫ່ວງເນາະ, ຫຼັງຈາກທີ່ຈົບພາລະກິດແລ້ວໆ ເຮົາສາມາດທີ່ຈະກັບເຂົ້າມາແລ້ວຖອນອອກໄປໄດ້. ເຮັດການກົດ transfer ເຂົ້າໄປດ້ວຍການ confirm. ຫຼັງຈາກນັ້ນກະເງິນທີ່ເຮົາຢູ່ໃນກະເປົາເມື່ອກີ້ເນາະ ກະຈະມາເຂົ້າໃນ Sol Protocol. ໃຫ້ທຸກຄົນເຊັກດີໆເນາະວ່າເຂົ້າຫຼືຍັງ. ໂຕນີ້ຍັງບໍ່ເຂົ້າເນາະ, ດຽວເຮົາຊິເຮັດການກົດໃໝ່ອີກຮອບໜຶ່ງ. ຫຼັງຈາກເຊັກເປັນທີ່ຮຽບຮ້ອຍແລ້ວ ໃຫ້ເຮົາກົດເຮັດການ confirm ເພາະບາງຄັ້ງບາງຄາວມັນກະອາດຈະຄ້າງ ຫຼື ອີ່ຫຍັງ, ເຮົາຕ້ອງໄດ້ເຮັດຮອບສອງ ຈົນແນ່ໃຈແລ້ວວ່າ balance ເຮົາເປັນສູນ. ລໍຖ້າແປັບໜຶ່ງເນາະ. ເປັນທີ່ຮຽບຮ້ອຍແລ້ວ, ຈົນ balance ຂອງເຮົາດ້ານເທິງນີ້ເປັນສູນ. ຫຼັງຈາກນັ້ນໃຫ້ເຮົາອອກເພື່ອໄປ refresh ໜ້າຈໍວ່າເຮົາເສັດສິ້ນພາລະກິດຫຼືຍັງ. ເຮັດການ verify ໃຫ້ທຸກຄົນກົດ verify ເນາະ. ໂອເຄ ເປັນການເສັດສິ້ນ complete. ຫຼັງຈາກນັ້ນ ທຸກຄົນບໍ່ຕ້ອງເປັນຫ່ວງ, ຫຼັງຈາກເສັດສິ້ນພາລະກິດແລ້ວ ເຮົາຈະເຂົ້າມາທີ່ປ່ອງ withdraw ນີ້ ແລ້ວຖອນ BTC ຂອງເຮົາອອກໄປກັບເປັນຄືເກົ່າ. ສະຫຼຸບການເກັບ Airdrop ກະຄືຖືວ່າເປັນການເກັບ Airdrop ຟຣີ, ແຕ່ວ່າຕ້ອງປະຕິບັດຕາມກົດຂອງເຂົາເຈົ້າ. ນະຈຸດໆນີ້ເຮົາອາດຈະຕ້ອງໄດ້ອອກໄປ refresh ໜ້າຈໍໃໝ່ ເພື່ອທີ່ຈະໃຫ້ມັນ refresh ວ່າເຮົາ complete ໄປແລ້ວ. ເຮົາຈະເຮັດການກົດຄືນໄປໃນໜ້າ home ແລ້ວກົດກັບເຂົ້າມາໃໝ່ເປັນການ refresh. ທຸກຄົນຈະເຫັນຢູ່ນີ້ເນາະວ່າທຸກຢ່າງ complete ແລ້ວ, ທັງໜຶ່ງ ລັອກ BNB ແລ້ວກະ complete ພາລະກິດ. ຫຼັງຈາກນັ້ນກໍຕ້ອງລໍຖ້າໃຫ້ລະບົບຄຳນວນຈຳນວນ Airdrop ຂອງເຮົາ, ແລ້ວຫຼັງຈາກນັ້ນ, ຫຼັງຈາກທີ່ຫຼຽນເຂົ້າ list ເຮົາສາມາດທີ່ຈະເອົາຫຼຽນໄປຂາຍໃນຕະຫຼາດ ຫຼື ຈະເກັບເອງໄດ້. ນີ້ຄືການເກັບ Airdrop ຜ່ານ Mega Drop. ໂປຣແກຣມ ຫຼືວ່າໂຄງການທີ່ຜ່ານມາກໍຈະມີສາມໂຄງການທີ່ເຮົາເຄີຍໄດ້ຫຼິ້ນມາກ່ອນ. ໂປຣເຈັກໂຕນີ້ເປັນໂປຣເຈັກລ່າສຸດ ແລະ ທຸກຄົນຍັງສາມາດທີ່ຈະຫຼິ້ນໄດ້ຢູ່.